ຣີວິວເສັ້ນທາງຈາກຕົວເມືອງແຂວງເຊກອງໄປເມືອງລັກຈຶງ. ມາເບິ່ງວ່າເສັ້ນທາງຊິເປັນແນວໃດ, ຕາມໄປເບິ່ງນຳກັນທຸກຄົນ. ແລະຕະຫຼອດເສັ້ນທາງ ຢາກຊິບອກເລີຍວ່າວິວໂຄດງາມ, ທີ່ສຳຄັນໄດ້ເຫັນກັງຫັນລົມນຳອີກ. ເພາະສະນັ້ນແລ້ວ ຝາກເບິ່ງຕັ້ງແຕ່ຕົ້ນຈົນຈົບເດີ. ເບິ່ງຈົບແລ້ວກໍຢ່າລືມກົດໄລ ກົດແຊອອກໄປນຳ ແລ້ວກໍຢ່າລືມກົດຕິດຕາມກັນແດ່ເດີທຸກຄົນ. ແລະສຳລັບເມືອງລັກຈຶງທີ່ວ່າແຊນຊິໄປນີ້ ກໍຄືໜຶ່ງໃນເມືອງທີ່ວ່ານອນຢູ່ໃນແຂວງເຊກອງ. ເພາະສະນັ້ນແລ້ວ ເວົ້າເລື່ອງທຳມະຊາດກໍຖືວ່າທີ່ສຸດແລ້ວ. ແລະສຳລັບເມືອງລັກຈຶງ ກໍຖືວ່າເປັນອີກເມືອງໜຶ່ງໃນອະນາຄົດ ແນ່ນອນວ່າຕ້ອງພັດທະນາທີ່ສຸດ. ເພາະວ່າປັດຈຸບັນນີ້ນະ ມີຫຼາກຫຼາຍບໍລິສັດຍັກໃຫຍ່ ເຂົາເຈົ້າໄປພັດທະນາເຂດນັ້ນ ແລະເຊື່ອວ່າໃນອະນາຄົດແນ່ນອນຕ້ອງເປັນຈຸດທ່ອງທ່ຽວ ເປັນອີກໜຶ່ງແລນມາກຂອງແຂວງເຊກອງ. ຖ້າວ່າໄດ້ມາ ກໍຕ້ອງບໍ່ລືມບໍ່ພາດກັບເມືອງລັກຈຶງວ່າຊັ້ນຊະທຸກຄົນ. ເພາະສະນັ້ນແລ້ວ ຖ້າວ່າເພື່ອນໆຄົນໃດໄດ້ມີໂອກາດລົງມາທາງພາກໃຕ້ ຫຼືວ່າໄດ້ມີໂອກາດລົງມາທ່ຽວທາງແຂວງເຊກອງ, ແຊນຢາກຊິບອກວ່າໃຫ້ທຸກຄົນລອງຫາໂອກາດ ຈັດສັນເວລາໂຕເອງ ລອງມາທ່ຽວແຂວງເຊກອງ ຫຼືວ່າລອງມາທ່ຽວເມືອງລັກຈຶງເບິ່ງ. ແຊນເຊື່ອວ່າເມືອງນີ້ມີຫຼາຍສິ່ງຫຼາຍຢ່າງໃຫ້ທຸກຄົນຕື່ນຕາ ແລະໃຫ້ທຸກຄົນຕື່ນໃຈແນ່ນອນ. ເຊິ່ງນອກຈາກວິວທິວທັດທຳມະຊາດທີ່ແບບວ່າເປັນເອກະລັກແລ້ວ, ປະຊາຊົນຄົນເຂດນີ້ ກໍມີຫຼາຍສິ່ງຫຼາຍຢ່າງທີ່ແບບວ່າໃຫ້ເຮົາໜ້າສຶກສາ, ໃຫ້ເຮົາເປັນຕາຮຽນຮູ້ ເພາະວ່າວັດທະນະທຳເຂົາເຈົ້າກໍມີເອກະລັກ, ບໍ່ວ່າຊິເປັນເລື່ອງຂອງອາຫານການກິນ, ວິຖີຊີວິດການເປັນຢູ່. ອັນນີ້ດ້ວຍໃຈທີ່ວ່າຕົວເອງມາສຳຜັດ, ຮູ້ສຶກວ່າຕົກຫຼຸມຮັກກັບສິ່ງທີ່ວ່າຕົວເອງໄດ້ເຫັນເລີຍ. ແລະສຳລັບເສັ້ນທາງທີ່ວ່ານັບຕັ້ງແຕ່ອອກຈາກຕົວເມືອງຂອງແຂວງເຊກອງ, ໄລຍະທາງແຊນກໍບໍ່ໝັ້ນໃຈວ່າມັນຖືກປະມານເທົ່າໃດ, ແຕ່ວ່າຂີ່ລົດມາກໍຢູ່ລາວໆປະມານຊົ່ວໂມງນິດໆ. ເສັ້ນທາງກໍຖືວ່າໄປມາງ່າຍເລີຍທຸກຄົນ. ຖ້າວ່າເພື່ອນໆຄົນໃດບໍ່ມັກວິນມັກເມົາລົດ, ຂີ່ມາບອກເລີຍວ່າເພີດເພີນກັບວິວທິວທັດທຳມະຊາດແນ່ນອນ. ຍິ່ງເຮົາຂີ່ຂຶ້ນມາສູງເທົ່າໃດ, ແຮ່ງເຫັນຄວາມງາມຂອງວິວທິວທັດທຳມະຊາດເມືອງລັກຈຶງ. ແລະຈຸດທີ່ເຫັນຢູ່ນີ້ກໍຄືຈຸດຊົມວິວ, ຈຸດພອຍອັນໜຶ່ງທີ່ວ່າຄົນຂີ່ກາຍໄປກາຍມາຕ້ອງແວ່. ເພາະວ່າຈຸດນີ້ນະທຸກຄົນ, ເຮົາຊິໄດ້ແນມເຫັນທາງໂຄ້ງຂຶ້ນມາຕີນພູແບບງາມເລີຍ. ແລະເຮົາກໍຊິໄດ້ວາດສາຍຕາແນມໄປເຫັນມຸມກວ້າງຂອງສາຍພູ ທີ່ວ່າເຕັມໄປດ້ວຍປ່າໄມ້ຂຽວຊະອຸ່ມ. ອັນນີ້ຄືຈຸດພອຍທີ່ວ່າຢາກໃຫ້ທຸກຄົນແວ່ເບິ່ງ. ແລະຂີ່ລົງມາທຸກຄົນ, ນອກຈາກວິວທຳມະຊາດ ກໍມາເຈີໝູ່ບ້ານທີ່ວ່າເປັນເອກະລັກ. ອັນນີ້ເຫັນທຳອິດຄິດວ່າແຕ່ເມືອງສະວິດເຊີແລນ. ຖ້າວ່າບ້ານເມືອງເຂົາເຈົ້າຕົບແຕ່ງສວຍງາມແດ່, ໂອ້ໂຫ ອັນດຽວກັນເລີຍທຸກຄົນ. ແລະຂີ່ມາອີກທຸກຄົນ, ເຮົາກໍຈະໄດ້ເຫັນກັງຫັນລົມໃຫຍ່ໆແບບນີ້. ແລະຄືຢ່າງທີ່ບອກວ່າ ນີ້ແຫຼະຊິເປັນອະນາຄົດຄວາມສີວິໄລຂອງເມືອງລັກຈຶງ. ເປັນແລນມາກທີ່ວ່າທຸກຄົນຢາກເຫັນ, ທຸກຄົນຢາກເບິ່ງ. ເຊິ່ງວ່າປັດຈຸບັນນີ້ທຸກຄົນ, ເສົາກັງຫັນລົມເພິ່ນຕັ້ງກັນກະຈາຍຕາມສາຍພູ. ເຊິ່ງວ່າເວລາເຮົາແນມໄປເຫັນ, ໂອ້ຍ ເປັນອີ່ຫຍັງທີ່ແບບວ່າງົດງາມທີ່ສຸດທຸກຄົນ. ອັນນີ້ພຽງຕົວຢ່າງທີ່ວ່າແຊນຍົກມາໃຫ້ທຸກຄົນໄດ້ເຫັນ, ແຕ່ວ່າໂຕຈິງສູງໃຫຍ່ຍາວ, ບໍ່ຢາກນຶກພາບຖ້າວ່າເພິ່ນເປີດຢ່າງເປັນທາງການ ຊິງົດງາມສ່ຳໃດທຸກຄົນ. ແລະທັງເບິດທັງມວນນີ້ທຸກຄົນ ກໍຄືພາບບັນຍາກາດເສັ້ນທາງຈາກຕົວເມືອງເຊກອງ ຂຶ້ນມາສູ່ເມືອງລັກຈຶງ ກໍຊິເປັນປະມານນີ້. ເພາະສະນັ້ນແລ້ວ ຢ້ຳອີກວ່າ ຖ້າເພື່ອນໆຄົນໃດໄດ້ມີໂອກາດມາແຂວງເຊກອງ, ເມືອງລັກຈຶງ ກໍເປັນອີກໜຶ່ງໃນຊ້ອຍ, ເພາະວ່າເມືອງນີ້ມີດີຫຼາຍຢ່າງ, ບັນຍາກາດ, ອາຫານການກິນ, ວິຖີຊີວິດປະຊາຊົນເຂດນີ້ຄືທີ່ສຸດທຸກຄົນ.